ສະບາຍດີ ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ ມາພົບກັບສາວຍິງລີເນາະ ແລ້ວກໍພີ່ຈັນແດ່. ມື້ນີ້ພາກັນມາບຸນພີ່ນ້ອງ ບຸນບ້ານນາຫ້ວຍປາງ ເມືອງສອງຄອນເນາະ. ພາໄປເບິ່ງບັນຍາກາດໃນງານກັນ ທຸກຄົນກຳລັງມາຮອດພີ່ນ້ອງ. ໄປ ນີ້ ຕອນນີ້ກໍມາຮອດງານບຸນແລ້ວພີ່ນ້ອງ. ບັ້ງໄຟເພິ່ນກໍທັນລະຈູດທຸກຄົນ ເພິ່ນກຳລັງ ເຈົ້າບັ້ງທຳອິດບໍ່ຈັກນີ້ ສາວຍິງ ເພິ່ນກຳລັງເອົາຂຶ້ນຫ້າງຢູ່ ບໍ່ກ້າເຂົ້າໄປໃກ້. ຄົນຂາຍເຄື່ອງກໍຫຼາຍຢູ່. ແດດ ແດດ ກຳລັງເອົາຂຶ້ນບັ້ງທຳອິດບໍ່ຈັກ ສາວຍິງນະ. ນາງເຂົາເຈົ້າເອົາຂຶ້ນແລ້ວ. ເຂົາເຈົ້າກຳລັງເອົາບັ້ງໄຟຂຶ້ນພີ່ນ້ອງ. ເອົາຫາເຈົ້າ ດຽວຈະໄປເບິ່ງ ກຳລັງບັ້ງແລກໄປຈັກເນາະ. ໄປຊື້ລູກຊີ້ນປະ ທີແລກວ່າຊິຖື ສາວຍິງນະ ເພິ່ນຖືເຂົ້າມາແລ້ວ ແລ້ວເພິ່ນຊື້ເອົາໝູປີ້ງພີ່ນ້ອງ ເພາະເພິ່ນທັນລະກິນເຂົ້າ ມາສູ່ວ່າເພິ່ນມາບຸນ ເພິ່ນວ່າ ໂອ້ ຖືເອົາເຂົ້າມາກິນນຳດອກ ເພິ່ນວ່າ ເພິ່ນກໍເລີຍຊື້ເອົາແນວກິນມາກິນເຂົ້າ. ຢູ່ພີ້ເຂົາເຈົ້າໃຊ້ເງິນບາດເນາະ. ມາທຸກວັນກໍມານີ້ ມາເບິ່ງບັ້ງໄຟ. ໄຂ່ລູກ ໄຂ່ປຸງກໍມີ ແລ້ວກໍລູກຊີ້ນພີ່ນ້ອງ ໝູປີ້ງແດ່ ແນວຢູ່ແນວກິນຫັ້ນແຫຼະທຸກຄົນ ລາຄາກະ ສາວຍິງນະເໝົາລະມາຄາວດຽວໜຶ່ງ. ຂຶ້ນອີກບັ້ງທີສອງພີ່ນ້ອງ ບັ້ງແລກນະຖ່າຍບໍ່ທັນຊ້ຳທຸກຄົນ ກຳລັງຊື້ຂອງຢູ່ ກຳລັງຊື້ລູກຊີ້ນຢູ່. ມາເບິ່ງບັ້ງທີສອງຊິຂຶ້ນງາມບໍ່ ບັ້ງແລກກະງາມຢູ່. ຄົນມາກະເລີ່ມຢາກຫຼາຍແລ້ວເນາະ ຕອນເຮົາມາຮອດແລກໆ ກະບໍ່ຢາກທັນລະຫຼາຍປານໃດ. ແດດ ແດດ ບັນຍາກາດກະ ບຸນບັ້ງໄຟແນວນີ້ນະ ແດດກະບໍ່ຫວັ່ນພີ່ນ້ອງ ຄວາມເຂົາເຈົ້າມັກ. ນີ້ພີ່ນ້ອງ ຕຽມແລ້ວ ຕຽມຊິຈູດແລ້ວ ບັ້ງທີສອງກະໄດ້ ເພາະວ່າມາທັນ ກຳລັງໄດ້ເຫັນບັ້ງໜຶ່ງ ບັ້ງທີສອງກຳລັງເລີ່ມ ແຕ່ບໍ່ຮູ້ວ່າເພິ່ນຈູດໄປແລ້ວຈັກບັ້ງເນາະ ແຕ່ວ່າມາທັນສອງບັ້ງນີ້ ກໍມາທັນສອງບັ້ງ. ພຸ້ນ ທາງພຸ້ນກໍຊິເປັນເຂົາເຈົ້າ ອັນ ປະກາດເນາະ ປະກາດບັ້ງໄຟ. ອັນນີ້ກໍຊິເປັນລົດນ້ຳແຂງຂອງເສຍວອນເນາະພີ່ນ້ອງ ເພິ່ນມາສົ່ງນ້ຳແຂງ ນ້ຳແຂງແລ້ວກໍເບຍນຳ. ແມ່ນ ເພາະວ່າ ອັນ ເສຍວອນເປັນຜູ້ ອັນ ຈັດງານຂຶ້ນເນາະ ງານບຸນ ປີແລ້ວນີ້ກໍແມ່ນເພິ່ນ. ນີ້ໃຫຍ່ ນີ້ໃຫຍ່ຢູ່ກັນ. ຕຽມບັ້ງໄຟຊິຂຶ້ນແລ້ວພີ່ນ້ອງ ເຂົາເຈົ້າກໍຈູດພຸສາກ່ອນ. ມາລຸ້ນກັນວ່າບັ້ງນີ້ຊິງາມບໍ່ ຊິຂຶ້ນງາມບໍ່ ແມ່ນບໍ່? ບ້ານດົງໝາກໄມ້ ອັນນີ້ນະ ບັ້ງໄຟບ້ານດົງໝາກໄມ້ ບ້ານດົງໝາກໄມ້ ບັ້ງໄຟບ້ານດົງໝາກໄມ້ ດົງດອກໄມ້ ຫຼື ດົງໝາກໄມ້ ດົງດອກໄມ້ ດົງດອກໄມ້. ຂຶ້ນງາມ ຈັກເຫັນບໍ່ເຫັນ. ຍໄປໂລດ. ເຈົ້າຂອງບັ້ງໄຟກະພື້ນພີ່ນ້ອງ ພື້ນງາມ. ອ້າວ ອ້າວ ເກັບເງິນໃນຫົວເດ້. ບັ້ງໄຟ 500,000 ສາມບັ້ງ ເຂົາເຈົ້າຊິຈູດເບິດສາມບັ້ງພີ່ນ້ອງ ມາຖ້າລໍລຸ້ນນຳກັນເນາະທຸກຄົນ ສົງໄສຊິມືດຕຶ๊ດໆ. ວ່າພີ່ນ້ອງ ບັ້ງໄຟມາຈາກຝັ່ງໄທ ຈັງຫວັດສີສະເກດ ພີ່ນ້ອງທຸກຄົນ ພີ່ນ້ອງທຸກຄົນ ຕື່ນເຕັ້ນແມ່ນໄດ້ມາພໍ້. ອັນນີ້ນະບັ້ງໄຟ ຈັກບັ້ງໄຟຫຍັງເກາະ ບໍ່ຊາວຍິງ ບັ້ງໄຟຫຍັງນີ້ນະ? ບັ້ງໄຟແສນທຸກຄົນ. ຄິດວ່າທາງຝັ່ງລາວໄດ໋ ບັດແລ້ວວ່າຖາມເພິ່ນວ່າເປັນມາຈາກຝັ່ງໄທ. ທີມງານທາງນີ້ກະທາງໄທຄືກັນນັ້ນກະເນາະພີ່ນ້ອງ ແຕ່ວ່າບໍ່ຮູ້ວ່າຈັງຫວັດໃດ ບໍ່ທັນໄດ້ຖາມເພິ່ນ. ອັນນີ້ກະຊິບັ້ງໄຟອັນ 500,000 ຄືກັນເນາະ. ອຸບົນ. ທີມເສື້ອສີຊຳພູນີ້ຊິເປັນບັ້ງໄຟມາຈາກອຸບົນ ທີມເສື້ອສີຟ້າຊິເປັນບັ້ງໄຟມາຈາກສີສະເກດເດີທຸກຄົນ. ລົດຊິ ບັ້ງໄຟມາຈາກສີສະເກດພີ່ນ້ອງ ສີສະເກດ ແລ້ວກໍອຸບົນເນາະ ອຸບົນ ທາງຝັ່ງໄທເພິ່ນມາ. ນີ້ພີ່ນ້ອງ ອັນນີ້ຊິເປັນບັ້ງໄຟມາຈາກອຸບົນເນາະທຸກຄົນ. ເພິ່ນກະກຳລັງກຽມເອົາຂຶ້ນ ກຽມຈັດທີ່ດີໆເນາະ ກ່ອນຊິຈູດຂຶ້ນ ກະມາຖ້າລຸ້ນກັນເນາະພີ່ນ້ອງ ທາງຝັ່ງໄທອຸບົນ ບັ້ງໄຟເພິ່ນຊິຂຶ້ນງາມສ່ຳໃດ. ບັນຍາກາດກະແດດໂພດໂພ. ໄປຫາຮົ່ມຢູ່ກ່ອນບັດນີ້ ມັນແດດແຮງ. ເພິ່ນກຳລັງກອງໄປເລຢູ່ຫັ້ນ ກອງເພິ່ນກະດີດີ. ສາຍອຸ້ມໄຂ່ເນາະ ຕາກ້ອງເຮົາກະຊິວິຊາການເນາະ ແລ້ວກະພິເສດເດີ ເສຍເພິ່ນເດີ ລົງທະບຽນນຳເຮຍວອນເພິ່ນເດີ ເພິ່ນຊິຈູດແລ້ວ ລົງທະບຽນນຳເຮຍວອນ. ເສຍງໍເດີ ມອບໄມ້ໃຫ້ທ່ານອາຈານປອຍ ກໍເດີ ເພິ່ນບໍ່ທັນໄດ້ອອກຈາກໂບງ. ບັດນີ້ມາຢູ່ຫຼັງ ເຂົາຈູດແລ້ວຄວັນຊິອື້ມາໃສ່ລະບາດນີ້ ເພື່ອຄວາມປອດໄພ. ມີຫາງເຄື່ອງບໍ່ອາຈານ? ມາຢູ່ທາງຫຼັງຄວັນ ມີຫາງເຄື່ອງບໍ່? ເວລາຈູດບັ້ງໄຟແລ້ວ ຄວັນມັນຊິມາທາງນີ້ ມາຢູ່ທາງ ຫາງເຄື່ອງມີບໍ່? ຫາງເຄື່ອງບໍ່ມີເນາະ. ເອົາ ມີຫາງເຄື່ອງ ມີບໍ່? ມີແລ້ວ ສັນຍານບອກກັນໄດ້ ຫາງເຄື່ອງມີບໍ່? ມີເນາະ ມີແລ້ວປ່ອຍເດີອາຈານເດີ. ບໍ່ເພິ່ນ ທຸກຈຸດທຸກບ່ອນຮຽບຮ້ອຍປອດໄພ ໂດຍການສະໜັບສະໜູນຂອງເສຍເປິ້ນ ຫຼັກ 20 ຂອງເສຍເປິ້ນ ຫຼັກ 20 ແສງຟ້າຫຼັງຝົນ ຂຶ້ນສູງໆ ລົງຊ້າໆ ຕົກໃກ້ໆ ໄດ້ເຍີະໆ ຂໍໃຫ້ທີມງານຈົ່ງໂຊກດີ ໂຊກດີ ໂຊກດີ ໄປ ສາມ ສອງ ໜຶ່ງ ໄປ. ງາມເດ້ພີ່ນ້ອງ ຂຶ້ນງາມຢູ່ທຸກຄົນ. ປ້າ ງາມມາກໆ ໝູນໄປກະຕ້ອງເລີຍ. ໂອ້ຍ ຫຼັງຈາກຈູດແລ້ວກະຊິປະມານນີ້ລະພີ່ນ້ອງ ຄວັນ ໃຄແຕ່ບໍ່ມາຂ້າງເຮົາເນາະ. ລົງມາແລ້ວພີ່ນ້ອງ ພີ່ນ້ອງ ມ່ວນຢູ່ເດີທຸກຄົນ. ບັ້ງໄຟກຳລັງມາທັນໄດ້ສາມບັ້ງນີ້ເນາະ ເຂົ້າມາກະບ່າຍໂມງ. ພີ່ຈັນກະມາ ມັນໄດ້ສອງຄິວສ່ຳນີ້ລະ ເຂົ້າໄປບັງ ເຂົ້າໄປວັດທີ່ຕາມນີ້ ມັນແດດ ຫຼາຍສ່ຳໃດຄັບ. ມາເດີພີ່ນ້ອງ ມາເອົາບຸນນຳກັນ ບຸນບັ້ງໄຟບ້ານນາຫ້ວຍປາງເນາະ. ພີ່ນ້ອງທາງຝັ່ງໄທເພິ່ນເອົາມາຈູດ ເອົາບັ້ງໄຟມາຈູດກະມີສອງ ສອງຈັງຫວັດເນາະ ສຳພາດມານະ ມີສີສະເກດກັບອຸບົນ ແຕ່ບໍ່ຮູ້ວ່າບ້ານໃດ ແຕ່ວ່າຈັງຫວັດນະ ຈັງຫວັດອຸບົນກັບສີສະເກດ ມາຢູ່ໃກ້ບ່ອນເຂົາເຈົ້າພາກປະກາດ. ເອົາ ເຂົ້າໃຈເນາະ ໂດຍສະເພາະແມ່ນທ່ານເຊຍເປິນເນາະ ເຊຍເປິນຫຼັກ 20 ເຮົານີ້ຖືວ່າອີງໃສ່ສາຍທີ່ຕັ້ງເປັນສາມ ແບກມາອີກແລ້ວບັ້ງໄຟ ມາເບິ່ງອີກບັ້ງນີ້ 280 ເນາະ ກະຍັງບັ້ງ ນີ້ພີ່ນ້ອງ ບາດນີ້ເຂົາເຈົ້າຂຶ້ນສອງບັ້ງແລ້ວ ບາດນີ້ບັ້ງໄຟ ສອງຫາງເນາະ ບໍ່ແມ່ນສອງບັ້ງ ວ່າຜິດ ສອງຫາງ ທັງຝັ່ງໄທກັບຝັ່ງລາວເດີ ສາວຍິງເຂົາ. ຫຼັກ 20 ນີ້ນະ ຊິແມ່ນຝັ່ງນີ້ ຝັ່ງທີມເສແດງເນາະ ຝັ່ງນ້ຳເງິນນີ້ຊິເປັນຝັ່ງ ຝັ່ງໄທ ສີສະເກດ. ມາເບິ່ງວ່າສອງບັ້ງນີ້ຊິ ຕົວໃດຊິຂຶ້ນງາມກວ່າກັນ. ໂຕນັ້ນນີ້ນະ ໂຕຫາງໃຫຍ່ໂຕໜຶ່ງ. ເລີ່ມອີກແລ້ວພີ່ນ້ອງ ເລີ່ມອີກແລ້ວ. ລົງແດງລົງ ລົງສີຂຽວໂບກສະບັດ ຂໍໃຫ້ທີມງານເສຍຫຼວງຫຼັກ 20 ຮ່ວມກັບທີມງານຖ່າຍບັ້ງໄຟແສນ ນ້ອງປູນາເບີກຟ້າ ຈົ່ງໂຊກດີ. ສາມ ສອງ ໜຶ່ງ ໄປ. ຂໍໃຫ້ທີມງານໂຊກດີ. ສາມ ສອງ ໜຶ່ງ ໄປ. ມາແລ້ວ. ໂອ້ ງາມຢູ່ພີ່ນ້ອງ ງາມ ງາມ. ອັນນີ້ຊິເປັນບັ້ງໄຟທາງຝັ່ງລາວຫຼັກ 20 ເນາະ ອັນນີ້ນະ ຫຼັກ 20 ຫຼັກ 20 ຂອງເສຍເປິ້ນ ຊິບອກ. ປາດ ພີ່ນ້ອງ ຫ່າງນະມາພົວພັນເດີ ຫ່າງນະເດີ ໄຟເຕົ້າເດີ ບໍ່ທັນມີແຮງສະປີດ. ນີ້ພີ່ນ້ອງ ເຈົ້າຂອງບັ້ງໄຟ ບັ້ງນີ້ບໍ່ມີແຮງ ແລ່ນນະແມ່ ບາດນີ້ນະ ຂີ້ຝຸ່ນ. ມາລຸ້ນກັນພີ່ນ້ອງ ເພິ່ນຊິຈູດອີກ ຂຶ້ນອີກແລ້ວ ບັ້ງໄຟທາງຝັ່ງໄທ ຈັງຫວັດສີສະເກດພີ່ນ້ອງ. ມາຖ້າເບິ່ງກັນເດີທຸກຄົນ ຜູ້ໃດຢູ່ຈັງຫວັດສີສະເກດ ມາເບິ່ງ ມາເບິ່ງ. ບໍ່ຮອດດອກ ບໍ່ຮອດດອກ. ໂອ້ຍ ບັ້ງໄຟ ບັ້ງໄຟທາງສີສະເກດແຕກຊ້ຳພີ່ນ້ອງ. ກຳລັງຊິວ່າ ໂອ້ ຂຶ້ນງາມອີ່ຫຼີ ແລ້ວພັດແຕກຊ້ຳທຸກຄົນ. ມາເບິ່ງບັ້ງໄຟອີກຮອບນີ້ ບັ້ງໄຟເສຍວອນບໍ່ ຄືວ່າ ຈັກບັ້ງທີເທົ່າໃດແລ້ວ? ບັ້ງທີຫ້າ ທີຫ້າ ທີຫົກນີ້ແຫຼະເນາະ. ບັ້ງທີຫ້າ ທີຫົກ. ແມ່ ຄືບໍ່ເຫັນຄວັນອອກ. ໄປອີກແລ້ວພີ່ນ້ອງ. ບັ້ງທີສອງ ຫາງທີສອງນີ້ແຕກອີກແລ້ວພີ່ນ້ອງ. ແມ່ນ ແຕກເບິດສອງເທື່ອເລີຍ ສອງເທື່ອ ຫາງໂຕນີ້ນະ. ຄົນກໍລ້າງມາບັດ ຄວັນ. ປາດ ພີ່ນ້ອງ ແຕກແລ້ວ ແລ້ວກໍເອົາຂຶ້ນໃໝ່ອີກບັ້ງນີ້ ບັດນີ້ບັ້ງທີສາມ ມາເບິ່ງວ່າຫາງໂຕນີ້ຊິແຕກອີກບໍ່ ເພາະວ່າບັ້ງສອງບັ້ງແລ້ວ ເອົາຂຶ້ນສອງບັ້ງລະ ຫາງໂຕນີ້ນະ ຫາງທີສອງນີ້ນະ ແຕກເບິດສອງເທື່ອ. ມາເບິ່ງບັ້ງທີສາມ ບັດນີ້ຫາງທີສອງນີ້ ແມ່ນບໍ່? ບັ້ງໄຟ 5 ລ້ານ ບັ້ງໄຟ 5 ແສນ ຈັງຫວັດຫຍັງເກາະ? 5 ແສນຕິເນາະ ບໍ່ແມ່ນ 5 ລ້ານ. ຈັງຫວັດຫຍັງເກາະ? ສີສະເກດ ສີສະເກດ ສີສະເກດບໍ່? ເອີ ສີຟ້ານີ້ສີສະເກດ ພີ່ນ້ອງ ສີສະເກດຂຶ້ນອີກແລ້ວ. ຂຶ້ນອີກ ສະເອີນ ປົກກະຕິໃນຫາງນັ້ນນະ ມັນຂຶ້ນມາສອງບັ້ງ ມັນກໍແຕກ ເພື່ອຂຶ້ນບັ້ງ ເພື່ອຂຶ້ນຫາງນັ້ນອີກ. ເອົ້າ ເພາະວ່າມັນຫາງໃຫຍ່ກວ່າຫາງນີ້ເດ້ ສາວຍິງ. 5 ແສນ 5 ລ້ານ ບັ້ງໄຟ 5 ແສນ. ເຂົາເຈົ້າມອດໄຟນະ ບັ້ງໄຟແຕກສອງເທື່ອ ກະໄໝ້ປ່າສອງເທື່ອ ເຂົາເຈົ້າພາກັນມອດໄຟຢູ່ພີ່ນ້ອງ ເອົານ້ຳໄປດັບ. ພີ່ຈັນກໍຈັກຢູ່ໃສ. ເອົາບັ້ງໄຟ 5 ແສນຂຶ້ນແລ້ວພີ່ນ້ອງທຸກຄົນ ບາດນີ້ເພິ່ນເອົາບັ້ງໄຟ 5 ແສນຂຶ້ນ. ຂຶ້ນເບິດສອງຫາງຄືເກົ່າ ແລ້ວເຂົາເຈົ້າຊິຈູດແລ້ວຈັ່ງຊິຫຍັບອອກ ບໍ່ກ້າຢູ່ໃກ້ ເພາະວ່າເຫັນແຕກສອງບັ້ງແລ້ວ. ນີ້ບັ້ງໄຟ 5 ແສນພີ່ນ້ອງ ອັນນີ້ບັ້ງໄຟ 5 ແສນທຸກຄົນ ບັ້ງໄຟສີສະເກດ ຜູ້ໃດກໍມາລຸມເບິ່ງພີ່ນ້ອງ ມາລຸ້ນ ມາລຸ້ນພີ່ນ້ອງ ລຸ້ນ ລຸ້ນ ລຸ້ນ. ແສນພິເສດ ສາມເຮຍ ແລະເຈົ້າຂອງອັນບັ້ງໄຟນີ້ສາມຄົນ. ເດ້ ປາດ ເຮັດໄງ ຂຶ້ນງາມຢູ່ທຸກຄົນ. ຕອນນີ້ກໍຄ່ຳແລ້ວພີ່ນ້ອງ ຊິ 5 ໂມງແລ້ວທຸກຄົນ. ແສງອັນຕາເວັນຕົກລົງ ປາດ ເບິ່ງໃນກ້ອງນະ ເປັນຕາຢ້ານອີ່ຫຼີ ຕາເວັນກັບຄວັນໄຟຫັ້ນນະ. ບັ້ງໄຟ 5 ແສນຂຶ້ນກໍງາມຢູ່ໄດ໋ທຸກຄົນ ງາມໆ ເພິ່ນຂຶ້ນກັນເນາະ ລຸ້ນວ່າຢ້ານເພິ່ນບໍ່ຂຶ້ນ ຢ້ານແຕກ. ຕອນນີ້ກໍຄົນກຳລັງມາ ຫຼັ່ງມາລຸ້ນໆ ເນາະ ເພາະວ່າມັນຄ່ຳແລ້ວທຸກຄົນ. ຕອນນີ້ກໍຄົນກຳລັງມາເບິ່ງບັ້ງໄຟໃຫຍ່ ບັ້ງໄຟ 5 ແສນກັບ 10 ລ້ານ. ນີ້ພີ່ນ້ອງ ເອົາໄປແລ້ວບັ້ງໄຟໃຫຍ່ ບັ້ງທີສອງ ຫຼາຍຄົນຫາມ. ມາເບິ່ງບັ້ງທີສອງພີ່ນ້ອງ ຊິຂຶ້ນງາມຄືບັ້ງທີໜຶ່ງບໍ່? ບັ້ງໄຟ 5 ແສນ. ນີ້ພີ່ນ້ອງ ຍ່າງມາເບິ່ງໃກ້ໆ ຕອນເຂົາກຳລັງເອົາຂຶ້ນ ບັ້ງໄຟ 5 ແສນເນາະທຸກຄົນ. ຍ່າງມາເບິ່ງອັນນີ້ ອັນນີ້ຄືຊິເປັນພຸເນາະ ທີ່ເຂົາເຈົ້າຈູດ ກ່ອນຊິຈູດບັ້ງໄຟເນາະ ຈູດເຕືອນ. ຕາບັ້ງໄຟໃກ້ຊິຂຶ້ນແລ້ວ. ຄົນດຶງກະຫຼາຍຢູ່ພີ່ນ້ອງ ຫຼາຍຢູ່ທຸກຄົນ. ເຂົາເຈົ້າເອົາກາບກ້ວຍມາເຮັດອັນໃດບໍ່ ສາວຍິງ? ສາວຍິງ ເຫັນເຂົາເຈົ້າຮຸບກາບກ້ວຍມາ. ເພິ່ນວ່າໄປດຶງບັ້ງໄຟ ໄປດຶງບັ້ງໄຟມາຊ່ອຍ ເພິ່ນເອີ້ນໄປດຶງບັ້ງໄຟຊ່ອຍ ເຈົ້າໄປດຶງບັ້ງໄຟກ່ອນ ເພິ່ນວ່າ. ເອົາ ຮຶບ. ໃກ້ແລ້ວທຸກຄົນ ໃກ້ແລ້ວ ໃກ້ແລ້ວ ໃກ້ເຖິງ ໃກ້ຂຶ້ນຮອດແລ້ວ. ຂຶ້ນແລ້ວ ແຕ່ຍັງທັນລະປ່ອຍໄດ້ ຕ້ອງໃຫ້ເຂົາເຈົ້າມັດດີໆສາກ່ອນເນາະ ຈັ່ງປະ ຕອນດຶງຂຶ້ນ. ຫຼາຍຄົນຢູ່ ດຶງຂຶ້ນປະມານຫວ່າງ 30 ຄົນ. ອັນນີ້ແມ່ນຫຍັງພີ່ນ້ອງ? ອັນນີ້ຄືຫຍັງ ສາວຍິງ? ບັ້ງພຸນະບໍ? ເອີ ໃຫຍ່ອີ່ຫຼີໂຕນີ້ນະ. ຄືບັ້ງພຸທີ່ຕອນເພິ່ນຊິເອົາບັ້ງໄຟຂຶ້ນ ເພິ່ນຊິຈູດພຸສາກ່ອນ. ແມ່ນ. ຈູດພຸແລ້ວຈັ່ງຈູດບັ້ງໄຟ ເພາະວ່າເຕືອນຫັ້ນນະ ເພິ່ນຈູດເຕືອນ ຈາກຈູດບັ້ງພຸແລ້ວຈັ່ງໄປຈູດບັ້ງໄຟພີ່ນ້ອງ. ບັ້ງໄຟກະຄ່ອນຂ້າງໃຫຍ່ແຮງອີ່ຫຼີພີ່ນ້ອງ. ບັດເຂົາຊິຈູດແລ້ວຈັກຊິໄປລີ້ຢູ່ໃສລະບາດນີ້. ຂ້ອຍຊິໄປຢູ່ຖຽງນ້ອຍ. ໃສ? ເອີ ບັ້ງໄຟໃຫຍ່ທີ່ເຂົາເຈົ້າດຶງຂຶ້ນເມື່ອກີ້ນີ້ນະ ມາຈາກຝັ່ງໄທ ຈັງຫວັດຂອນແກ່ນພີ່ນ້ອງ. ມາເບິ່ງເດີ ຜູ້ໃດຢູ່ຂອນແກ່ນກະ ຈັງຫວັດຂອນແກ່ນເນາະ ຕົວແທນຂອງຈັງຫວັດຂອນແກ່ນ ມາເບິ່ງ ມາເບິ່ງ ມາລຸ້ນ ມາລຸ້ນວ່າຊິຂຶ້ນງາມບໍ່. ເອົາຂຶ້ນພ້ອມກັນສອງ ສອງຫາງເລີຍ. ອັນນີ້ນະຊິເປັນທາງຝັ່ງລາວເນາະ ຫາງບັ້ງໄຟທາງນີ້ນະ ບໍ່ຮູ້ວ່າທີມງານໃດ. ແມ່ນ ຂໍໃຫ້ຂຶ້ນງາມໆເດີ ງາມຄືບັ້ງທີສອງເນາະ ເອີ ບັ້ງທີໜຶ່ງ ເວົ້າຜິດ. ຂໍໃຫ້ຂຶ້ນງາມໆເດີ. ບັ້ງແລກ ບັ້ງແລກນະກະຂຶ້ນງາມໆ ບັ້ງທີສອງກະຂໍໃຫ້ຂຶ້ນງາມໆຄືກັນເດີ. ບັ້ງແລກນະຈັງຫວັດດຽວກັນບໍ່? ຮູ້ວ່າຈັງຫວັດໃດ? ບັ້ງແລກນະບໍ່ຮູ້ວ່າຈັງຫວັດໃດເນາະ ແຕ່ວ່າບັ້ງທີສອງນີ້ເປັນຈັງຫວັດຂອນແກ່ນ. ປ່ຽນບ່ອນເບິ່ງພີ່ນ້ອງ ບັດນີ້ມາເບິ່ງທາງຫຼັງ ທາງຫຼັງຫາງບັ້ງໄຟບັດນີ້. ຄົນກະມາທາງນີ້ນະ ບໍ່ຄ່ອຍຫຼາຍປານໃດເນາະ. ອັນນີ້ຊິເປັນບັ້ງໄຟທາງບ້ານເຮົາເອງເນາະ ບ້ານລະຫານ້ຳ ທາງຝັ່ງລາວ ບ້ານໃກ້ເຮືອນຄຽງເນາະ ບ້ານລະຫານ້ຳ ຜູ້ໄທລະຫານ້ຳ. ວັນທີ 26 ນີ້ກະຊິເປັນບຸນບ້ານລະຫານ້ຳ ທາງເບິ່ງວ່າຊິໄດ້ໄປຫຼືບໍ່ເນາະ ວັນທີ 26. ສາວຍິງເຈົ້າຊິມາຢູ່ ເຈົ້າຊິໄປຢູ່ ໄປບຸນລະຫານ້ຳ. ຄັນສາວຍິງໄປ ສາວເອິນກໍໄປພີ່ນ້ອງ ເພາະວ່າສອງສາວນີ້ຕ້ອງໄປນຳກັນ. ມາລຸ້ນເບິ່ງວ່າທາງນີ້ຊິເປັນຈັ່ງໃດ ເພາະວ່າຕະກີ້ມີແຕ່ເບິ່ງທາງໜ້າເນາະ ບັດນີ້ມາເບິ່ງທາງຫຼັງ. ມັກຢູ່ໃກ້ຖຽງນາຮ້າງ. ສາວຍິງລະວ່າ ຂ້ອຍຊິຂຶ້ນໄປຢູ່ເທິງຖຽງລາວ. ລາວຢ້ານບັ້ງໄຟໃຫຍ່. ປາດ ເຂົາຈູດບັ້ງພຸ ຈະແລ່ນ ຂະຍ້ອນຊິເປັນບັ້ງໄຟ ເຊີນນັ້ນແຫຼະ ຢ້ານ ມັນສຽງດັງກະດໍ້. ບັ້ງໄຟໃຫຍ່ຊິຂຶ້ນແລ້ວທຸກຄົນ. ຈະແລ່ນ ຢ້ານແຮງ ເພາະວ່າມັນດັງ ດັງໄດ໋ ບາງອັນພຸນະ. ໄປ. ນັ້ນນະ ແຕກຊ້ຳພີ່ນ້ອງ ບັ້ງໄຟໃຫຍ່ ຈັງຫວັດຂອນແກ່ນເດ້ເນາະ ສາວຍິງ. ແຕກເນາະ. ທາງນີ້ນະ ທາງນີ້ນະ ອັນນີ້ໝົດໄປໄດ້ ແຮງນະ ໄປແລ້ວ ເຂົາເຈົ້າກໍຢ້ານນີ້ເນາະ ບໍ່ແມ່ນເດ້ ມີແຕ່ເຮົາຢ້ານ. ກຳລັງວ່າ ກຳລັງຊິຂຶ້ນໄດ້ນະ ມັນແຕກກ່ອນ. ແມ່ນແຫຼະ ມັນບໍ່ກັດຫາງຄືບາງກ່ອນ ບາງກ່ອນຍັງກັດຫາງ. ຖາມຜູ້ຮູ້ເດີ ມັນລະບໍ່ຮູ້ ມັນລະເປັນຕາຮູ້ແຕ່ແລ່ນ ເນາະ ພຸ້ນນະ ຄັນແມ່ຈອດຂ້າງໜ້າ ຈອດໜ້າພຸ້ນ. ນີ້ມາເບິ່ງຫ້າງນ້ອຍພີ່ນ້ອງ ຫ້າງນ້ອຍນີ້ເຫັນຈູດບັ້ງໃດກໍຂຶ້ນ ບັ້ງໃດກໍຂຶ້ນເນາະ ບໍ່ຄ່ອຍແຕກ. ມາເບິ່ງກັນວ່າຊິເປັນຈັ່ງໃດບັ້ງນີ້ເນາະ ມາລຸ້ນກັນ. ໂອ້ຍ ຂຶ້ນງາມອີກແລ້ວ ຂຶ້ນງາມອີກແລ້ວ. ບໍ່ ເປັນຫຍັງ ມັນຂຶ້ນຫາງນີ້ນະ ຂຶ້ນເທື່ອ ຂຶ້ນງາມຂຶ້ນເທື່ອ. ມາເບິ່ງຄົນດັງພີ່ນ້ອງ ບ່າວຄຳໂພ. ລົດໄຖແຕ່ງ ທາງນີ້ກໍຊິເປັນລຳວົງເນາະພີ່ນ້ອງ ລຳວົງ. ເດັກນ້ອຍເຂົາມາຫຸ້ມ. ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່ກໍມາຫຸ້ມໄດ໋. ນີ້ພີ່ນ້ອງ ບໍ່ໄດ້ມີແຕ່ຜູ້ ອັນເດັກນ້ອຍເນາະ ຜູ້ໃຫຍ່ກໍມີ. ນີ້ພີ່ນ້ອງ ບັ້ງໄຟໃຫຍ່ຂຶ້ນແລ້ວ ເອົາຂຶ້ນແລ້ວບັ້ງໄຟໃຫຍ່. ປາດ ພາກັນແລ່ນມາກັບສາວຍິງ ເມື່ອຍໆ ຕອນກຳລັງເອົາຂຶ້ນຫ້າງນະ ແລ່ນໃສ່ ບັດເຂົາຊິຈູດນະ ແລ່ນໜີ. ຖ້າບັ້ງໄຟບັ້ງນີ້ບໍ່ຈູດບໍ່ເມືອພີ່ນ້ອງ. ຫ້າງໂຕນີ້ກໍເຂົາເຈົ້າກໍກຽມຊິຈູດຄືກັນ. ຖ້າເບິ່ງບັ້ງໄຟບັ້ງສຸດທ້າຍພີ່ນ້ອງ ບັ້ງໄຟ 10 ລ້ານ ບັ້ງໄຟ ໂຕນີ້ ຈູດແລ້ວຈັ່ງຊິເມືອ ພາກັນເມືອ. ຊິຈູດບັ້ງໄຟແສນພີ່ນ້ອງ. ຂຶ້ນແລ້ວ ຍັງບັ້ງໄຟ 10 ລ້ານ ບັດນີ້ທຸກຄົນ. ບັ້ງໄຟບັ້ງນັ້ນພາດໄປ ບັດນີ້ບັ້ງໄຟ 10 ລ້ານ ພີ່ນ້ອງມາລໍລຸ້ນກັນ ຂໍໃຫ້ຂຶ້ນງາມໆເດີພີ່ນ້ອງ ໃຫ້ງາມໆ ຂຶ້ນສູງໆ ຂຶ້ນງາມໆເນາະ ເພາະວ່າມັນຄ່ຳແລ້ວນີ້ນະ. ດຶງຂຶ້ນແລ້ວພີ່ນ້ອງ ປາດ ຫຼາຍຄົນດຶງສາມເສັ້ນເລີຍ ເຊືອກດຶງນະ ແຄດຊິຈັນເພິ່ນກໍໄປຊ່ອຍດຶງ. ຂຶ້ນແລ້ວ ຂຶ້ນແລ້ວ. ຖ່າຍຊຸມແລ້ວເຂົາດຶງເດີ ມາເດີບັ້ງໄຟ 10 ລ້ານ. ບັ້ງໄຟ 10 ລ້ານ. ບັ້ງໄຟ 10 ລ້ານຊິຂຶ້ນແລ້ວພີ່ນ້ອງ. ສັ່ນຢອກໆ. ກອດ ກອດກັນ ກອດເຂົາເອີ. ເອົາເດີພີ່ນ້ອງ ບັດນີ້ເອົາເດີ ຄ່ອຍຂຶ້ນງາມໆ ສູງໆເດີ ຄ່ອຍຂຶ້ນເດີ. ຄ່ອຍຂຶ້ນຈົບຂຶ້ນງາມໄດ້. ຟ້າຝົນ ບັ້ງສຸດທ້າຍແລ້ວ ໄຟຮຸ່ງແລ້ວ. ໂອ້ ຂຶ້ນງາມອີ່ຫຼີ. ໂອ້ ດີໃຈ. ເມືອພີ່ນ້ອງ ບາດນີ້ ໂອ້ຍ ດີໃຈນຳເຂົາເຈົ້າ ຜູ້ເຈົ້າຂອງບັ້ງໄຟພີ່ນ້ອງ ຂຶ້ນແລ້ວບາດນີ້ ເມືອບາດນີ້ ປ້າ ເມືອເດີບາດນີ້ພີ່ນ້ອງ ເດີນທາງປອດໄພໝົດສູ່ຜູ້ສູ່ຄົນ ກັບບ້ານຢ່າງປອດໄພ. ຫຼັ່ງເມືອແລ້ວບາດນີ້ພີ່ນ້ອງ ບັ້ງໄຟໃຫຍ່ຂຶ້ນແລ້ວ ເພິ່ນກໍຂຶ້ນຈົບຂຶ້ນງາມໃຫ້ຈັບດີເນາະ ເພາະວ່າບັ້ງໄຟແຕກ ກໍຫ້າງທີສອງນີ້ແຕກດຸ ແຕ່ມາລຸ້ນບັ້ງໄຟ 10 ລ້ານກໍຂຶ້ນໃຫ້ຈັບດີ ເຂົາເຈົ້າກຳລັງເມືອແລ້ວບາດນີ້ ຄັນບັ້ງໄຟໃຫຍ່ບໍ່ຂຶ້ນກໍບໍ່ໄດ້ເມືອ. ປ້າເມືອບາດນີ້ ເດີນທາງປອດໄພເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ ກັບເມືອຮອດເຮືອນຮອດຊານ.